ນົນ 13 ເໜືອມື້ນີ້ ຕ່າງກັບມື້ກ່ອນແທ້ໆ ປານໜ້າມື້ຫຼັງມື້ເລີຍເນາະ. ຖະໜົນ 13 ເໜືອ ຢ້ຳອີກເທື່ອໜຶ່ງກໍຄື ແບບວ່າສະເພາະແຕ່ທາງນະຄອນຫຼວງວຽງຈັນໄປຫາເມືອງໂພນໂຮງເດີ. ສ່ວນວ່າເມືອງໂພນໂຮງໄປຫາທາງເມືອງວັງວຽງ ສຳລັບເສັ້ນທາງ 13 ເໜືອນີ້ ຖືວ່າຍັງຄ່ອນຂ້າງຍາກຢູ່ເນາະເຈົ້າ, ຍັງຄ່ອນຂ້າງຍາກຢູ່ເດີ. ເອົາ ເຮັດຫຍັງອີກແລ້ວນີ້ນະ? ໂອ້ ອັນຕະລາຍແລ້ວເຮັດແບບນີ້. ບໍ່ແມ່ນແນວຕິ ເຮັດແບບນີ້ນະ. ລ້ຽວມາທາງນີ້ເນາະ ອັນຕະລາຍແຫຼະ ເຮັດແບບນີ້. 13 ເໜືອ ມັນກໍຄ່ອຍໆພັດທະນາໄປເທື່ອລະໜ້ອຍຫັ້ນແຫຼະເຈົ້າ ທ່ານຜູ້ຊົມເອີຍ, ຄ່ອຍເປັນຄ່ອຍໄປ ພັດທະນາແບບບ້ານເຮົານີ້ແຫຼະ. ປະມານນັ້ນແຫຼະເຈົ້າ. ຈຸດນີ້ແມ່ນຈຸດມຸ່ງໜ້າເຂົ້າໄປທາງນະຄອນຫຼວງວຽງຈັນ ເຂົ້າໃນຕົວເມືອງ ເສັ້ນທາງເຂົ້າໄປ. ທາງແລ້ວລະ ມັນກໍດີເນາະເຈົ້າ ທ່ານຜູ້ຊົມ, ມັນກໍດີໄປເບິດ. ການພັດທະນາ ການສ້າງສາເຮືອນພໍ່ແມ່ພີ່ນ້ອງປະຊາຊົນກໍເກີດຂຶ້ນໄວວາ ໜາແໜ້ນບໍ່ໄດ້ເດນີ້. ແຕ່ກີ້ມັນຊິໄປເຕັມເຮືອນແຖວນີ້ ແຕ່ວ່າເບິ່ງຫຼັງຄາບາງຫຼັງນີ້ກໍເຮືອນເກົ່າແກ່ກໍບໍ່ເບິດ ກໍຫຼາຍຢູ່ເນາະ, ແຕ່ວ່າມັນບໍ່ແໜ້ນໜາຖາວອນ ຄືຈັ່ງຊີ້ໄດ້ປຸກໃໝ່ຂຶ້ນມາໃໝ່ນີ້ກໍເຫັນຊີ້ນະ. ນັ້ນແຫຼະ ມັນຢູ່ທີ່ບ່ອນວ່າຖະໜົນຫົນທາງນີ້ ມັນເປັນປັດໄຈຫຼັກໃນການທີ່ຈະເຮັດໃຫ້ເຮົາຫັ້ນຕັດສິນໃຈເຮັດຫຍັງກໍດີ ມັນເປັນແບບນັ້ນນະ. ຄັນທາງດີນີ້ໄປ ລະຫວ່າງທາງໜ້າມີຄູ ມີຄັນຄູ. ຍັງອັນນ່າ 13 ໃຕ້ບາດນີ້ເນາະ, ຕັ້ງແຕ່ທາງອັນກິໂລແມັດ 21 ຫາກິໂລແມັດ 78 ບໍ ຮອດເມືອງປາກງື່ມຫັ້ນນະ. ແລ້ວຫັ້ນກໍຊິສະບາຍຫຼາຍເຕີບແລ້ວເດ້. ຈຸດຊັ່ງນ້ຳໜັກ ສຳຄັນເດ້ ສຳຄັນອີ່ຫຼີເດ້ ຈຸດຊັ່ງນ້ຳໜັກ. ຄັນວ່າໜັກຢູ່ ກາຍນ້ຳໜັກໄປໄດ້ນີ້ ກໍຄືກັນ ແຮງສຳຄັນກວ່າກັນອີກ. ສຳຄັນໄດ໋ ບ່ອນຊັ່ງນ້ຳໜັກນີ້ສຳຄັນໄດ໋. ໜັກເກີນກໍໄດ້ໄປກໍມີເດ້ ບາງບ່ອນເນາະ. ແລ້ວກໍອັນນ່າ ໂຄງການນີ້ນະເຈົ້າທ່ານຜູ້ຊົມ ຂົວລົດໄຟນີ້ ແອດມິນພາຍ່າງເລາະເບິດເດ້ເນາະ. ຢູ່ຄລິບເກົ່ານີ້ ຄິດຮອດຕອນນັ້ນເພິ່ນສ້າງບໍ່ທັນແລ້ວເນາະ ຍ່າງ ໂອ້ ຍ່າງເລາະຄັກຢູ່ເທິງຫັ້ນນະ. ແຕ່ກີ້ເປັນສີສົ້ມ ມາດຽວນີ້ສີຕາຍເບິດເດນີ້. ເພິ່ນຄືບໍ່ເຮັດໃຫ້ມັນງາມໆແດ່ຫວາເນາະ? ເອົາມັນງາມໆແມ້ເນາະ. ພຸ້ນນະ ມີຮອດຄົນຂຽນໃສ່ສະຫຼັກ. ໂອ້ຍ ຕາຍລະ ເອົາແຕ່ຊິເຮັດ ຄົນເຮົານີ້ກໍດີ. ນີ້ນະ ແບບວ່າແອດມິນຄິດວ່າ ຢາກໃຫ້ມັນມີສິລະປະ ມີເອກະລັກແດ່ຫັ້ນນະ ບ່ອນຂົວຂ້າມທາງນີ້ນະ ຈຸດຂ້າມທາງ ເອົາມັນມີສີສັນແດ່ ໃຫ້ມັນຈົບມັນງາມ. ບໍ່ວ່າຊັ້ນກໍຊອກຜູ້ມາສະໜັບສະໜູນກ່ຽວກັບປ້າຍໂຄສະນາໃສ່ ໃຫ້ມັນເປັນແບບໄລບລັອກບໍ່ ຈັ່ງຊີ້ກໍງາມຄືກັນເນາະ. ເປັນປ້າຍໄຟອີ່ຫຍັງຕ່າງໆ ເຮັດໃຫ້ມັນຈົບມັນງາມ ມັນເປັນເອກະລັກ. ສົມມຸດວ່າເຮົາປິ່ນໜ້າມາທາງນະຄອນຫຼວງວຽງຈັນ ເຮົາຊິເຂົ້າຕົວເມືອງຈັ່ງຊີ້ ເຮົາອາດຈະໃສ່ເຮັດເປັນຮູບປະຕູໄຊບໍ່ ຮູບທາດຫຼວງວຽງຈັນບໍ່ ໃສ່ຫັ້ນນະ. ເປັນສັນຍະລັກແບບນັ້ນຫັ້ນນະ. ຫຼືວ່າຊັ້ນ ຄັນເຮົາປິ່ນໜ້າຊິກັບໄປທາງໂພນໂຮງຄືນ ມີຈຸດແຫຼ່ງທ່ອງທ່ຽວຢູ່ໃສ ຂອງເມືອງໂພນໂຮງບໍ ຫຼືວ່າແຂວງວຽງຈັນນີ້ ຫຼືວ່າຈະເອົາຕົວເມືອງວັງວຽງໃສ່ກໍໄດ້ ແຕ່ວ່າໃຫ້ດີແທ້ກໍໃສ່ເມືອງໂພນໂຮງ ເພາະວ່າຢູ່ໃນຂອບເຂດຂອງເມືອງໂພນໂຮງຫັ້ນນະ ປະມານນີ້. ແຕ່ວ່າເຮົາຢູ່ນີ້ບໍ່ແມ່ນເມືອງໂພນໂຮງເດີເຈົ້າ ເຮົາຢູ່ນີ້ແມ່ນເມືອງນາຊາຍທອງເນາະ. ສະນັ້ນມັນຕ້ອງມີເອກະລັກນະ ເຮັດຫຍັງກໍດີນະ. ເຫັນບໍ່ ອັນນັ້ນນະ ສັງຄົມເຂົາແຕະຕ້ອງ ເຂົາຕິອັນນັ້ນນະ ໂຕວົງວຽນນັ້ນນະ ແຖວຊິໄປດົງຄຳຊ້າງຫັ້ນເດ້ ແຕ່ກີ້ນ້ອຍໆ ບັດເຮັດໃໝ່ ບັດນີ້ເຂົາເຈົ້າຄິດວ່າມັນຕ້ອງເປັນລັກສະນະແບບນີ້ຫັ້ນນະ ຄວາມຄິດຂອງຄົນເນາະ ເຂົາວາດພາບໄວ້ແບບວ່າຢາກໃຫ້ມັນເປັນແບບນັ້ນຫັ້ນນະເຈົ້າທ່ານຜູ້ຊົມ ຄິດຢາກໃຫ້ເປັນຫັ້ນນະ ບັດອອກມາກໍເປັນອັນເກົ່າອີກ ນ້ອຍ ຕັ້ງແຕ່ວ່າກໍດີຂຶ້ນກວ່າເກົ່າຫຼາຍເນາະ. ເນາະ ນະ ບາງເທື່ອນີ້ມັນຕ້ອງມີເອກະລັກເດ້ ມັນຕ້ອງມີເອກະລັກ. ຂີ້ດິນຂີ້ດອນເຕັມເລີຍດຽວນີ້ ເປັນຈັ່ງຊີ້ດຽວນີ້. ໂອ້ ອັນຕະລາຍເດີເຈົ້າເດີ ປ່ອຍງົວຊະຊາຍໄປທົ່ວທີບທົ່ວແດນນີ້ນະ. ເລີກຖິ້ມເລີຍຕິ ຄວາມຄິດແບບນີ້ນະເນາະ ພີ່ນ້ອງເຮົາ. ໃຜລ້ຽງງົວລ້ຽງຄວາຍກໍດີ ມັນບໍ່ແມ່ນແນວໃດ ຊິມາປະປ່ອຍງົວຄວາຍໄວ້ກາງຖະໜົນຫົນຖອກຫົນທາງ ມັນບໍ່ດີ. ກໍບໍ່ໄດ້ປ່ອຍໄວ້ຫົນທາງຢູ່ ມັນກໍກິນຢູ່ແຄມທາງຂອງມັນແຕ່ກີ້ ແຕ່ວ່າກໍສັດມັນບໍ່ຮູ້ເລື່ອງເດ້ ມັນກໍຂຶ້ນມາໃຫ້ເຫັນຫັ້ນແຫຼະ. ນັ້ນແຫຼະ ມັນເປັນສິ່ງທີ່ມັນບໍ່ຄັກບໍ່ແນ່ ມັນສ່ຽງຕໍ່ການເກີດອຸບັດຕິເຫດຫຍັງຫັ້ນນະເຈົ້າ ເນາະ. ເຮົາຄວນແບບວ່າຮັກສາຊະເນາະ ຄັນວ່າຊິເອົາມັນໄປກິນຫຍ້າກິນຫຍັງແທ້ໆນີ້ກໍປະຈຳຢູ່ນຳມັນຫັ້ນແຫຼະ ສົມມຸດວ່າເນາະ ກໍເບິ່ງແຍງມັນ ບໍ່ໃຫ້ມັນອອກມານອກທາງ. ຄັນວ່າຈັ່ງໃດກໍຊິໄປວຽກຕໍ່ ເຮົາກໍຄວນຜູກຄວນມັດໄປສ່ຳໜຶ່ງ ແລ້ວກໍຈັ່ງໄປ. ນີ້ລະປ່ອຍໃຫ້ມັນອອກມາທາງຫຼວງຈັ່ງຊີ້ ມັນບໍ່ໄດ້ໃດ໋ ບັດລົດຕຳຫຍັງມານີ້ ເກີດອຸບັດຕິເຫດ ສະເພາະຄົນຕາຍໄປນີ້ ໂອ້ ເຈົ້າ ໜັກໃດ໋ ຕາມຫາງົວໃຜກໍບໍ່ມີເຈົ້າຂອງ ບັດນັ້ນນະ. ອັນນີ້ເຂົາສືບຮູ້ມານີ້ໜັກເດີ ດຽວນີ້ເດີ ກົດໝາຍເຂົາມີເດ້ ກົດໝາຍເພິ່ນມີບອກແລ້ວເນາະ ຢ່າຖືເບົາຂອງແນວນີ້ນະ. ອັນເວົ້ານີ້ກໍດ້ວຍຄວາມເປັນຫ່ວງເປັນໃຍດອກ ຖືກໃຜກໍບໍ່ດີເນາະ ຖືກອຸບັດຕິເຫດ. ໂອ້ ພະຍານາກ ເອົ້າ ສາທຸຂ້ານ້ອຍ. ທາງນີ້ກະຍັງຄົງເປັນເມືອງນາຊາຍທອງຢູ່ຄືເກົ່າ ບ້ານນາທ່ຽງ ເມືອງນາຊາຍທອງ. ໂອ້ ເປັນຄືຊິໄຄເລີຍ ມີງານຫຼາຍໂພດນະ ມີງານກິນເຫຼົ້າກິນເບຍ ຮ່າງກາຍປັບບໍ່ທັນ ພັກຜ່ອນບໍ່ພຽງພໍ ຍອມຮັບວ່າມັນກໍເມື່ອຍ. ຈົ່ມໃຫ້ທ່ານຜູ້ຊົມຟັງເລັກໆນ້ອຍໆຊື່ດອກ ຄວາມປະມານນີ້ນະ. ຕອນນີ້ເຮົາກໍມຸ່ງໜ້າເຂົ້າທາງນະຄອນຫຼວງວຽງຈັນ ອັບເດດໃຫ້ທ່ານຜູ້ຊົມໄດ້ເບິ່ງ ຈະໄດ້ເຫັນວ່າຖະໜົນທາງກໍຖືວ່າຍັງດີຫຼາຍ. ຖະໜົນນັ້ນນະ 13 ເໜືອ ກັບຕັ້ງແຕ່ໂພນໂຮງມານະຄອນຫຼວງວຽງຈັນເຮົານີ້ເນາະ ຍັງດີ. ທາງອັນນ່າ ກ່ຽວກັບການຂີດເສັ້ນແຕ້ມເສັ້ນນີ້ກະຫຼາຍໆປີເຕີບແລ້ວເດ້ເນາະ ກະຖືວ່າຍັງຄົງໃຊ້ໄດ້ຢູ່ ແຕ່ບາງບ່ອນກະດຶບແດ່ ມັນລົດຢຽບໄປຢຽບມາແຕ່ລະມື້ເວັນ ກະເຂົ້າໃຈຢູ່ດອກ ອັນເຂົາແນວນີ້. ສະນັ້ນກະຫວັງວ່າຄັນມັນລຶບເບິດແລ້ວກະຕ້ອງໄດ້ແຕ້ມໃສ່ຄືນ ແລ້ວຂີດໃສ່ ແບ່ງເລນກັນມັນຊັດເຈນເນາະ ມັນຈັ່ງຮູ້ຈັກໄປຈັກມາຫັ້ນນະເຈົ້າ. ນີ້ກໍຖືວ່າດີເນາະ ຖະໜົນທາງເພິ່ນເຮັດໃຫ້ມາແບບນີ້ນະ ໂອ້ ຄັກແລ້ວ. ສຳລັບຢູ່ແຖວທາງໃນນີ້ນະເຈົ້າທ່ານຜູ້ຊົມນີ້ ໂອ້ ພວກມາຊິເວົ້າເລື່ອງລາວຍີ່ປຸ່ນ ໂຮງຮຽນຍີ່ປຸ່ນຊ່ອຍແລ້ວນີ້. ສຳລັບຢູ່ເສັ້ນທາງນີ້ນີ້ແມ່ນໂຮງຈັກໂຮງງານຂອງນັກລົງທຶນຈາກປະເທດຍີ່ປຸ່ນຫຼາຍເດີ. ໂຮງງານອັນນ່າ ຢາກິຫຍັງນີ້ກໍແມ່ນຍີ່ປຸ່ນ ເມື່ອກີ້ນີ້ກໍອັນ ສ່ວນເມື່ອກີ້ນີ້ແມ່ນອັນນັ້ນເດີ ແມ່ນອັນນັ້ນນະ ເພິ່ນຊ່ວຍເຫຼືອໂຮງຮຽນຊື່ໆເນາະ ແຕ່ວ່າໂຮງງານຂອງເພິ່ນນີ້ມີຍີ່ປຸ່ນນີ້ ເສັ້ນທາງນີ້ເດ້ ມາຕັ້ງດົນແລ້ວ. ເສົາ ອັນນ່າ ຄັນຊິເວົ້າເລື່ອງການແຜນຂອງການພັດທະນາ ແຜນຂອງການພັດທະນາເສັ້ນທາງເດີເຈົ້າທ່ານຜູ້ຊົມ ແຕ່ວ່າເຮົາເຫັນຢູ່ນີ້ ມັນແລ້ວແຕ່ຊົ່ວຄາວບໍ່ ຫຼືວ່າແນວໃດ? ຫາຊາບເບິ່ງນີ້ ຄືຊິແມ່ນແລ້ວແຫຼະ ແຕ່ວ່າອະນາຄົດຫັ້ນນະເຈົ້າ ອະນາຄົດກໍຄືຄວາມໝາຍກໍຍັງຍາວໄກຢູ່ດອກ. ເຮົາສັງເກດເບິ່ງແລວເສົາ ແລວທາງເສົາເນາະ ແມ່ນວ່າເສັ້ນທາງນີ້ມັນຍັງຈະຂະຫຍາຍໄປໃຫ້ມັນໄດ້ 25 ແມັດ. ເອົາ ເປັນຫຍັງເອມິນຄືຮູ້? ຮູ້ ເພາະວ່າຕອນນັ້ນເກືອບຊື້ດິນຢູ່ເດ້ ຢູ່ນາຊາຍທອງນີ້ນະ ຊິໄປທາງໂພນໂຮງອັນນັ້ນ ຊິຕົກລົງຊິເອົານີ້ນະ ຊິຊື້ນີ້ນະ ເພາະວ່າມາໄລ່ເບິ່ງ ເອົ້າ ມັນຄືວ່າບໍ່ແພງປານໃດຫັ້ນນະ. ສຸດທ້າຍແລ້ວບັດໄປເບິ່ງໃຫ້ກົມຕາດິນເຂົາກວດເນາະ ແຜນຜັງອີ່ຫຍັງຕ່າງຫັ້ນນະ ແລ້ວແມ່ນວ່າແລວທາງນີ້ ເສົາໄຟນີ້ມັນກິນດິນທີ່ເຮົາຈະເອົາມານີ້ກາຍເຄິ່ງລະ ໝາຍຄວາມວ່າດິນເຮົາ ຫຼັກເສົາໄຟມັນເກືອບຢູ່ທາງຫຼັງດິນທີ່ເຮົາຈະເອົາຫັ້ນນະເຈົ້າທ່ານຜູ້ຊົມ. ໂອ້ ບໍ່ມີເບິ່ງເນີ ເຂົາກໍວ່າຊື້ໄດ້ຕອນນີ້ ຄັນວ່າອະນາຄົດເຂົາເຈົ້າມີການເຮັດຫຍັງ ບໍ່ໄດ້ໝາຍຄວາມວ່າແຕ່ຂະຫຍາຍຖອກຂະຫຍາຍທາງ ອາດຈະມີໂຄງການໃດໜຶ່ງຂອງລັດຖະບານ ແມ່ນວ່າຖືກແລ້ວມັນແລ້ວເລີຍແຫຼະ ດິນ ຖືວ່າຄັນຫຼັງເສົານີ້ໄປຈະເປັນຂອງເຮົາບາດນີ້ນະ ມັນກໍຍັງໜ້ອຍດຽວຫັ້ນນະ ໂອ້ ເກືອບ ໂອ້ ແມ່ປ້ານະ ເພິ່ນກໍຈົນແບບວ່າ ໂອ້ ອັນນ່າ ອີ່ຫຍັງເກາະ ອັນ ບໍ່ວ່າລາວຊິບໍ່ເຂົ້າໃຈເນາະ ລາວກໍຊິວ່າເຮົາຕົວະ ພວກເຮົາກໍບໍ່ໄດ້ຕົວະ ເຮົາກໍວ່າເຮົາເບິ່ງເດີ ຂໍໄປກວດເບິ່ງກ່ອນ ຫຍັງປະມານນີ້. ດຽວແປັບໜຶ່ງເດີເຈົ້າ ເຈົ້າໜ້າທີ່ຕຳຫຼວດຈະລາຈອນ ເຈົ້າໜ້າທີ່ຕຳຫຼວດຈະລາຈອນລົງເຮັດວຽກ ກໍກວດຫັ້ນແຫຼະເນາະ ເອກະສານ. ສະນັ້ນເຮົາເປັນນັກຂັບຂີ່ນີ້ຕ້ອງໄດ້ມີປະຈຳຕົວຕະຫຼອດ ບໍ່ຢ້ານເນາະ ໄປເຫັນເຈົ້າໜ້າທີ່ຕຳຫຼວດຈະລາຈອນລະຢ້ານ ເພິ່ນເປົ່າຈັ່ງຊີ້ນີ້ ບໍ່ຕ້ອງຢ້ານ ເອກະສານເຮົາຄົບ ບໍ່ໄດ້ ເຮົາບໍ່ຕ້ອງຢ້ານເນາະ ເພາະວ່າໜ້າທີ່ຂອງເພິ່ນ ເພິ່ນກໍເຮັດຕາມເພິ່ນ ສ່ວນໜ້າທີ່ຂອງເຮົາເປັນນັກຂັບຂີ່ທີ່ດີ ເຮົາກໍຕ້ອງໄດ້ມີການ ອັນນ່າ ກຽມເບິດທຸກສິ່ງທຸກຢ່າງໄວ້ເນາະ ກຽມໝົດທຸກສິ່ງທຸກຢ່າງໄວ້ ມາໂລດ ບໍ່ເປັນຫຍັງ ມາກວດ ເຮົາໃຫ້ເພິ່ນເບິ່ງ ຄົບແລ້ວກໍແລ້ວ ເພິ່ນກໍປ່ອຍປະໃຫ້ເຮົາໄປ ບໍ່ແມ່ນວ່າມີຄົບຢູ່ກໍຍັງຊິ ອັນນັ້ນນະ ເວົ້າເລື່ອງເງິນເລື່ອງຄຳຖີບໄຖ ມັນບໍ່ແມ່ນດອກ. ແລ້ວບາງເທື່ອນີ້ກໍລັກສະນະແບບວ່າ ຜູ້ທີ່ວ່າຢ້ານຫັ້ນນະ ແມ່ນຜູ້ທີ່ບໍ່ມີເອກະສານຄົບເນາະ ຢ້ານໄວ້ກ່ອນ ເພາະວ່າເຈົ້າຮູ້ວ່າເຈົ້າຊິຜິດເດ້ ຄັນກວດມາກໍແມ່ນຖືກປັບຖືກຫຍັງ. ບາດນີ້ເວລາປັບປຶບຈັ່ງຊີ້ ຂຽນໃບສັ່ງໃຫ້ ຖ້າບໍ່ຢາກໄດ້ ເພາະວ່າບໍ່ຢາກໄປເອົາຢູ່ບ່ອນ ອັນນ່າ ກົມທີ່ອອກອັນໃບສັ່ງໃຫ້ຫັ້ນ ກໍອ້ອນວອນເຈົ້າໜ້າທີ່ຕຳຫຼວດ ຂໍຈ່າຍຢູ່ນີ້ ກິນນ້ຳກິນໃນໃຫ້ວ່າຊີ້. ບັດເພິ່ນເອົາແລ້ວ ບາງຄົນນັ້ນ ຈັ່ງໃຫ້ໄຟໄໝ້ ກໍໄປຖ່າຍຄລິບວິດີໂອ ແລ້ວໄປເວົ້າໃຫ້ອັນຊີ້ນະ ມັນບໍ່ຖືກ. ຄັນເຮົາເຮັດຫຍັງແບບນັ້ນກໍບໍ່ຢາກຄັກປານໃດ. ໂອ້ ມີຫຍັງອັນນີ້ ເຮີໄມ້ຫຍັງມາເຕັມຖີບຢູ່ນີ້. ໂອ້ ໂອເຄ ທ່ານຜູ້ຊົມ ກະຫ້ວຍຊ້ອນນາຍາງ ກະຊິຂໍອະນຸຍາດໂຈະໄວ້ພຽງເທົ່ານີ້ກ່ອນນະເຈົ້າ. ມັນກະຊິເປັນແບບຄ້າຍໆແບບດຽວກັນເບິດນີ້ແຫຼະ ຈົນຮອດນະຄອນຫຼວງວຽງຈັນເນາະ ເຮົາກະຖ່າຍໃຫ້ເບິ່ງ. ແຕ່ວ່າປີ 2025 ຊິເບິດປີແລ້ວ ມີແຕ່ມາອັບເດດໃຫ້ທ່ານຜູ້ຊົມໄດ້ເບິ່ງຈັກນິດຈັກໜ່ອຍເນາະ. ສຳລັບຜູ້ທີ່ຢູ່ໄກ ຜູ້ທີ່ຢູ່ໃກ້ຍັງບໍ່ທັນໄດ້ເຫັນຫຍັງຕ່າງໆ ສົມມຸດວ່າຜູ້ຢູ່ໃກ້ຍັງບໍ່ທັນໄດ້ມີໂອກາດໄດ້ຂັບມາທາງນີ້ ກໍເບິ່ງນີ້ໄປກ່ອນ ມີໂອກາດກໍມາ. ສົມມຸດວ່າຊິໄປວັງວຽງເດີ ເຮົາສາມາດ ຄັນເຮົາບໍ່ຢາກຈ່າຍຄ່າທາງດ່ວນໃຫ້ມັນແພງກວ່າເກົ່າຫັ້ນນະ ເຮົາກໍສາມາດທີ່ແບບວ່າຂຶ້ນທາງນີ້ນະ 13 ເໜືອນີ້ ແລ້ວກໍໄປອອກທາງດ່ວນ ເຂົ້າທາງດ່ວນຢູ່ທີ່ເມືອງໂພນໂຮງກໍໄດ້. ລາຄາມັນກໍຈະຖືກກ່ອນ ຄັນຊິໄປວັງວຽງຫັ້ນນະ ສົມມຸດວ່າຈັ່ງຊີ້ ລາຄາກໍຈະຖືກກ່ອນ. ຄັນຂຶ້ນຕົ້ນທາງນະຄອນວຽງຈັນ ລາຄາມັນກໍຈະແພງກ່ອນເນາະ. ສະນັ້ນທາງນີ້ກໍເປັນທາງເລືອກນະ ບໍ່ເສຍເງິນຈັກກີບ ທາງນີ້ນະ ໄປຂຶ້ນຢູ່ພຸ້ນ ມັນກໍຊິຫຼຸດຜ່ອນລົງເນາະ. ແຕ່ແມ່ນໃຜທີ່ມັກໄວ ຈວດຈາດ ຈວດຈາດ ມັກໄວ ມັກທັນໃຈ ກໍຂຶ້ນທາງດ່ວນເລີຍ ກໍຫາກໄດ້ຄືກັນ. ເອົາ ຂອບໃຈທີ່ຕິດຕາມຮັບຊົມ ສະບາຍດີເຈົ້າ.